ສະບາຍດີທຸກໆຄົນ, ມື້ນີ້ໄວ້ຊິພາທຸກຄົນມາເບິ່ງວິທີການຫໍ່ເຂົ້າຕົ້ມມັດສູດຍາຍສອນເນາະ. ເຊິ່ງວ່າສ່ວນປະສົມຂອງເຮົາມັນກະຊິມີຢູ່ໝາກກ້ວຍເນາະ, ກ້ວຍຕານີສຸກນີ້ແຫຼະ, ແລ້ວກະເຂົ້າສານ ເຂົ້າໜຽວເນາະ, ເອົາມາລ້າງນ້ຳໃຫ້ສະອາດ. ແລະມັນຊິມີໝາກພ້າວນຳເດີ, ໝາກພ້າວຫາວໄວ້ຂູດ ເວລາເຮົາຫໍ່ແລ້ວ ມັນສຸກແລ້ວຫັ້ນນະ. ສຳລັບການຫໍ່ເນາະ, ຖ້າວ່າເຮົາມີເຕັກນິກການຫໍ່ແບບສະໄຕອື່ນກະໄດ້ເນາະ, ແບບວ່າເຮົາຢາກຫໍ່ໃນຮູບແບບຂອງເຮົາກະໄດ້ ສຳລັບການຫໍ່. ຫຼັງຈາກທີ່ເຮົາຫໍ່ເປັນຫໍ່ນ້ອຍໆ ນ້ອຍໆແລ້ວ, ເຮົາກະຈະຈັບມາມັດໃສ່ກັນແນວນີ້ ເປັນໂຂນແບບນີ້ເນາະ. ຊິມີຕອກ, ເອົາຕອກມາຂຽນໄວ້ເນາະ. ນີ້ເນາະ ຕອນນີ້ເຮົາໃກ້ຊິຫໍ່ແລ້ວແລ້ວ. ຫຼັງຈາກເຮົາຫໍ່ແລ້ວ ເຮົາກະຊິກຽມເອົາໃສ່ໝໍ້ໃສ່ນ້ຳ ແລ້ວກຽມເອົາໄປຕົ້ມເລີຍເນາະ. ເວລາເຮົາຕົ້ມນີ້ ເຮົາຊິກະຕວງເອົາເນາະ, ກະຕວງເວລາຕົ້ມຫັ້ນນະ. ເບິ່ງຕາມຕົວຈິງ ເພາະວ່າເວລາເຂົ້າຕົ້ມໜ້ອຍ ມັນກະຊິຕົ້ມບໍ່ດົນຫັ້ນນະ. ຫຼັງຈາກທີ່ວ່າເຮົາຕົ້ມມາແລ້ວເນາະ ໜ້າຕາມັນກະຊິເປັນແບບນີ້ ແລະເຮົາຊິແກະອອກ ແກະອອກແລ້ວກະເອົາມາຕັດເນາະ, ເອົາມາຕັດເຮັດເປັນຄຳເປັນຄຳ. ຫຼັງຈາກທີ່ວ່າເຮົາມາຕັດເຮັດເປັນຄຳເປັນຄຳແລ້ວເນາະ, ເຮົາກະຊິມາເອົາໝາກພ້າວທີ່ເຮົາຂູດແລ້ວຫັ້ນນະ ມາໃສ່ ແລ້ວກະໃສ່ນ້ຳຕານເນາະ ແລ້ວກະຄົນເຂົ້າກັນ ພ້ອມຮັບປະທານໄດ້ເລີຍ.